ເທດຫວຽດນາມກຣີດສະໜັ່ນ ຫຼັງຈາກເຫັນກອງທັບປະຊາຊົນລາວກອງຕຸລິຍາງ ໄດ້ໄປສະແດງຢູ່ຖະໜົນຄົນເດີນຢູ່ນະຄອນໂຮຈິມິນ. ກາບທັກທາຍສະບາຍດີ FC ທຸກໆທ່ານ FC ທຸກໆຄົນເນາະ, ມາພົບມາພໍ້ກັບຂ້ອຍ ເຈ ບໍ່ລາວ ຄລິບນີ້ໃນຊ່ອງຄວາມເຊື່ອ ມີເລື່ອງລາວການເຄື່ອນໄຫວຂອງກອງທັບປະຊາຊົນລາວຂອງພວກເຮົາ ໄດ້ມີໜ້າໄປຢືນຢູ່ນະຄອນໂຮຈິມິນ ດ້ວຍວ່າເນາະ ຊ່ວງນີ້ຄືຫວຽດນາມກຳລັງຝຶກຊ້ອມສວນສະໜາມ ເພື່ອຕ້ອນຮັບຂັບສູ່ເອົາ ເຂົາເອີ້ນວ່າຫວຽດນາມໃຕ້ ເຂົ້າມາສູ່ອ້ອມອົກອ້ອມກອດຂອງຫວຽດນາມເໜືອ ຄືວ່າວັນລວມຍາດຂອງຫວຽດນາມຄົບຮອບ 50 ປີ ຄືວັນລວມຊາດເນາະທ່ານຜູ້ຊົມເນາະ. ເມື່ອກ່ອນນີ້ຫວຽດນາມຖືກແບ່ງເປັນສອງປະເທດ ແລະ ຕໍ່ມາຫວຽດນາມເໜືອກໍສາມາດບຸກຕີຊະນະ ດຶງເອົາຫວຽດນາມໃຕ້ເຂົ້າມາຮ່ວມເປັນປະເທດດຽວກັນໄດ້. ເພາະສະນັ້ນຄົບຮອບ 50 ປີ ຈັດສວນສະໜາມຄັ້ງຍິ່ງໃຫຍ່ ມີກອງທັບລາວ ແລະ ກອງທັບກຳປູເຈຍເຂົ້າໄປຮ່ວມນຳ ແລະ ໜຶ່ງກອງກຳລັງກໍຄືກອງຕຸລິຍາງຂອງປະຊາຊົນລາວຂອງພວກເຮົາກໍໄດ້ໄປສະແດງເນາະ. ແຕ່ວ່າກ່ອນຈະໄປສວນສະໜາມໃນວັນ ເຂົາເອີ້ນວ່າວັນຮ່ວມຍາດຄົບຮອບ 50 ປີນີ້ ລາວເຮົາກໍໄດ້ເອົາໄປສະແດງຢູ່ຖະໜົນຄົນເດີນຢູ່ທາງນະຄອນໂຮຈິມິນ ເຊິ່ງໄດ້ຮັບການຕອບຮັບຈາກປະຊາຊົນຫວຽດນາມຢ່າງຫຼວງຫຼາຍ. ໜຶ່ງໃນນັ້ນກະ ກອງກຳລັງພວກເຮົາສະແດງ ນອກຈາກສະແດງຕຸລິຍາງແລ້ວ ກະຍັງເຕັ້ນບາດສະຫຼົບໄປນຳ. ມັນເຮັດເປັນກະແສຮືຮາວ່າເຮັດໄດ້ຈັ່ງໃດ. ໄປເບິ່ງຄລິບນີ້ແລ້ວພວກເຮົາຈຶ່ງມາພໍ້ກັນໃນຊ່ວງຕໍ່ໄປ. ນແນວໃດທ່ານຜູ້ຊົມ? ໂດຍປົກກະຕິແລ້ວກອງດຸລິຍາງຂອງກອງທັບນານາຊາດ ເຂົາກໍຈະຕີ ຈະຝຶກ ຈະຊ້ອມນະ ແລ້ວກໍເຮັດສວນສະໜາມກັນ ສວນໄປສວນມາ ເຮັດເປັນແຖວນັ້ນແຖວນີ້ ເປັນລັກສະນະຮູບແບບນີ້. ແຕ່ວ່າລາວເຮົາກໍເຮັດໄດ້ເນາະ ລາວເຮົາກໍເຮັດໄດ້ ແຕ່ບໍ່ສາມາດເອົາໄປທຽບໃສ່ກັບຊາດອື່ນ ຊາດຢູໂຣບຂອງເຂົາ ເຂົາເກັ່ງຢູ່ແລ້ວເນາະ ເຮັດໄດ້ ບໍ່ວ່າຈະສວນກັນໄປສວນກັນມາ ແປເປັນມຸມນັ້ນ ແປເປັນມຸມນີ້ ແປເປັນດອກໝອກດອກໄມ້ກໍວ່າໄປ. ແຕ່ສິ່ງທີ່ມະຫັດສະຈັນໃຈໃຫ້ຊາວຫວຽດນາມນັ້ນກໍຄືສາມາດດຶງເອົາບົດຟ້ອນທີ່ເປັນບົດຟ້ອນເອກະລັກປະຈຳຊາດລາວໄປແລ້ວ ນັ້ນກໍຄືຟ້ອນບາສະຫຼົບ ສາມາດເອົາມາປັບປ່ຽນໃສ່ກັບກອງດຸລິຍາງ ທັງຕີກອງໄປນຳ ແລະ ທັງເຕັ້ນບາສະຫຼົບໄປນຳ ມັນຈຶ່ງໃຫ້ເຮັດເປັນກະແສຮືຮາ ເຮັດໃຫ້ສາວໆຄົນຫວຽດນາມກຣີດສະໜັ່ນຫວັ່ນໄຫວ ດັ່ງຄລິບທີ່ພວກເຈົ້າເຫັນທີ່ຜ່ານມານີ້ເນາະ. ອັນນີ້ກໍຄືການເຄື່ອນໄຫວ ການປະກອບສ່ວນຂອງກອງທັບປະຊາຊົນລາວເຮົາທີ່ມີຕໍ່ປະເທດຫວຽດນາມ ແລະ ວັນທີ 30 ນີ້ ທ່ານຜູ້ຊົມ ເປັນການສວນສະໜາມຄັ້ງຍິ່ງໃຫຍ່ເນາະ ທີ່ວ່າຫວຽດນາມໃຕ້ມາໂຮມກັບຫວຽດນາມເໜືອຄົບຮອບ 50 ປີ. ແຕ່ກວ່າຈະໄປຮອດວັນທີ 30 ນີ້ ລາວເຮົາກໍຍັງມີການປ່ອຍຂອງອອກມາເທື່ອລະເລັກເທື່ອລະນ້ອຍ. ໄປສັງເກດເບິ່ງເນາະ ອິນຟູຄົນດັງຊາວຫວຽດນາມໄປຖ່າຍກ່ຽວກັບກອງທັບປະຊາຊົນລາວຂອງພວກເຮົາ ເຫັນກ້ອນກຳລັງຂອງກອງທັບປະຊາຊົນລາວຂອງເຮົາຍ່າງມານີ້ ມີການໂຫ່ຮ້ອງສັ່ງໆ ດີອົກດີໃຈສາວໆຫວຽດນາມເນາະ. ອັນນີ້ຄືຄວາມຮັກຄວາມແພງຂອງລາວ ແລະ ກະຫວຽດນາມ. ເອົາມາຝາກມາຕ້ອນພຽງສ່ຳນີ້. ຝາກທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ແດ່ ເພື່ອຈະບໍ່ພາດໃນຄລິບຕໍ່ໄປຂອງກອງທັບປະຊາຊົນລາວຂອງພວກເຮົາ. ຄລິບນີ້ຝາກໄວ້ສ່ຳນີ້. ສະບາຍດີ.